ສຍດາຍເດ້ພີ່ນ້ອງເອີຍ ແບ້ເຮົາຖືກໝາກັດມື້ວານນີ້. ຢ້ານພຸງມັນເຊາະຕາຍ. ກໍເລີຍຟ້າວໃຫ້ບ່າວຕ້ອມເພິ່ນອອກມາຄົວເລີຍມື້ນີ້. ສະບາຍດີ ນີ້ກໍມາຄົວແບ້ພີ່ນ້ອງ ແບ້ໝາຄົບອີກແລ້ວ ແບ້ຜາສຸກໂຕບັກໃຫຍ່ ກຳລັງດັງໄຟ. ເສຍດາຍຈ້ອຍໆເນາະ. ໂອ້ ຈະໄດ້ໄປເອົາມີດມາປາດເລືອດເນາະ. 10 ກວ່າກິໂລພຸ້ນ. ເຂົາເຈົ້າຂາຍປະມານໂຕເທົ່າໃດນີ້ ບ່າວຕ້ອມ ຊ່ຳ? ປະມານ 2000 ເນາະ. ແລ້ວບາດນີ້ເຂົາເຈົ້າ ເຂົາມາເບິ່ງ ມາເບິ່ງ ເຂົາໃຫ້ 500,000. 500,000. ສາວສຸກກໍເລີຍບໍ່ຂາຍ ໃຫ້ 800 ບາດ. ເອົາແມ່ນມາຄົວກິນຊະ. ເລື່ອງໄຟນີ້ຍາມຍັງໃຫ້ຕິດບໍ່ຕິດໄດ໋. ແລ້ວບາດນີ້ສາວສຸກກໍໂທໄປຫາແມ່ຫວາ ບອກເພິ່ນວ່າ ເຂົາເຈົ້າມາເບິ່ງແບ້ ແບ້ເຮົາໝາກັດຕາຍວ່າຊັ້ນ. ແລ້ວບາດນີ້ເຂົາເຈົ້າວ່າ 500,000 ລະເອົາ 700 ໄດ້ບໍ່? 500,000 ເນາະ. 500,000 ປະມານ 700-800 ເນາະ 700-800. ແຕ່ແມ່ວ່າບໍ່ຂາຍ ຄົວໄວ້ກິນດີກວ່າ. ດຽວກໍຕ້ອງຄົວໄວ້ກິນດີກວ່າເນາະ. ເພາະວ່າໄປຊື້ເຂົາເຈົ້າແພງແຮງ. ຄົວເຂົ້າຕູ້ເຢັນແມ່ນ. ດຽວລົງເອົາມີດກ່ອນ ເບິ່ງເດີ ໄຟລາມອອກນອກນ້ຳຊິ. ແບ້ມັນຫາກະຕາຍພີ່ນ້ອງ ເລືອດຍັງມີຢູ່ ເຮົາຕ້ອງປາດເລືອດອອກ. ໂອ້ ນ້ຳກຳລັງຊິເດືອດເນາະ ມາລອງເບິ່ງຫົວມັນກ່ອນ. ຄ່ອຍຂູດ ໄຟຮ້ອນບໍ່ໄດ້ໃດ໋ ໄຟຮ້ອນດຽວຄົນມັນຊິໝົດ. 500,000 ເພິ່ນ 700,000 ເພິ່ນບໍ່ເອົາ ເສຍໃຈເນາະ ແຕ່ກໍຕ້ອງຈັດການເອງ. ແບ້ມັນຫາກະຕາຍ ຕາຍເລີຍ. ແຕ່ມັນຍັງຮ້ອງແບ້ໆ ແບ້ຍັງຕີງຢູ່ ເພິ່ນໜ້າຊິເອົາເນາະ. ແມ່ນ. ແຕ່ຕອນບ່າວຕ້ອມອຸ້ມມາ ອັນນີ້ມັນຕາຍແລ້ວ ກໍເລີຍແບ້ຕາຍແລ້ວນະ. ຊື້ໄປກິນ ໝູ່ກໍຊິເວົ້າວ່າ ຊື້ແບ້ຕາຍມາໃຫ້ກິນ ປະມານນັ້ນແຫຼະ. ແຕ່ມັນຍັງເປັນຢູ່ ເພິ່ນກໍໜ້າຊິເອົາ. ໝາເຮົານີ້ແຫຼະພີ່ນ້ອງເອີຍ ເພິ່ນໄປເຫົ່າຕື່ມ ຕອນທີ່ວ່າໝາກັດ ເຫົ່າຕື່ມ ແບ້ເຮົາກໍເລີຍຊັອກ ຊັອກກໍເລີຍວ່າ ເພິ່ນກໍເລີຍຕາຍບາດນີ້. ທີແລກຍັງບໍ່ໄດ້ຕາຍ. ສາວສຸກວ່າແບ້ຊັອກ. ເອົ້າ ສາວສຸກເຫັນອັນແບ້ມັນເກັງເນາະ ໝາເປົ່າເຫົ່າບໍ່ຢຸດເລີຍ ແລ້ວບາດນີ້ຊັອກ ຊັອກໄປອີກ ຊັອກເກັງເຂົາ. ຊັອກມາເທື່ອໜຶ່ງ. ມື້ນີ້ບ່າວຕ້ອມເພິ່ນກໍຊວນຫຼານມາຄົວຊ່ອຍ ຊວນບ່າວກີ້ມາຄົວຊ່ອຍນຳກັນ ແບ່ງກັນກິນ. ບ່າວຕ້ອມກໍຄົວເປັນຢູ່ບໍ່? ຄົວເປັນກໍລອງເບິ່ງແຫຼະພີ່ນ້ອງ. ຕອນນັ້ນກໍໝູ່ຄົວເພິ່ນວ່າ ກິນແບ້ຕອນນັ້ນ ຕອນນັ້ນກໍໝູ່ຄົວໃຫ້ ຕອນນີ້ຈັດການເອງ ເຂົາ. ອ້າວ ລຸຍໆ ບ່າວຕ້ອມກັບບ່າວກີ້. ຂູດຍາກບໍ່? ຮອຍໝາກັດນະ. ໂອ້ ສົມພໍແລ້ວຊະເນາະ. ກໍບໍ່ລອດແລ້ວ ໝາກັດເລິກໂພດ. ຂູດໜັງອອກແລ້ວເຫັນຮອຍສັດເລີຍເນາະ. ຕອນນັ້ນເຮົາໄປຈັບມາຂັງແລ້ວໄດ໋ພີ່ນ້ອງ ຂັງແລ້ວລັກອອກອີກເນາະ. ອອກແລ້ວ ໝາກໍກັດແຫຼະພີ່ນ້ອງເອີຍ. ສາວສຸກກັບບ່າວຕ້ອມໄປຈັບຫຼາຍເທື່ອລະ ຈົນເມື່ອຍ. ທີ່ຈິງວ່າຊິໄວ້ໃຫ້ໃຫຍ່ຈັກໜ້ອຍ ແມ່ເພິ່ນວ່າ ວ່າຊິຂາຍອອກ ເພາະວ່າຖືກໝາກັດກ່ອນ. ວ່າເຂົາເຈົ້າເອົາໄປຂາຍຢູ່ຮ້ານນີ້ໄດ້ຫຼາຍຈານແທ້ເດເນາະ. ແບ້ເຖິກຊີ້ນເພິ່ນຢາກຫຼາຍໆຢູ່. ປົກກະຕິເຂົາເຈົ້າຮັບຊື້ກິໂລລະ 95,000 ເນາະ. ໃກ້ແລ້ວ ໃກ້ແລ້ວ ໃກ້ສຳເລັດແລ້ວ. ຂູດຂົນແລ້ວ ແຕ່ວ່າຍັງບໍ່ລະອຽດພີ່ນ້ອງ ໄດ້ເອົາເຟືອງມາເຜົານຳເນາະ ໃຫ້ຂົນເພິ່ນກ້ຽງ. ນ້ຳກໍພ້ອມບາດນີ້ ເອົາຕ້ອມ ເອົານ້ຳມາຫົດໄວ້ ຢ້ານໄຟລາມ. ໜ້ານີ້ໄຟລາມໄວ ລາມງ່າຍ. ປຸງຈົນຊອດ ແລ້ວຊຸກຍັງວ່າມັນຊິລອດເບິ່ງ ດ້ານຫຼັງມັນຈະຂາດ. ປ້າ ໝາກັດໂຫດອີ່ຫຼີ ຈົນຄົວຈັ່ງເຫັນເນາະ. ສົມພໍອັນ ໄວອໍວ່າເພິ່ນຫິ້ວຂຶ້ນເລີຍ ສະແດງວ່າກັດໝ່ອງນີ້. ໝາກັດແລ້ວກະຫິ້ວເລີຍ ໄລ່ພໍແຮງເພື່ອຊິປ່ອຍ. ເຜົາໃໝ່ກ່ອນເນາະ ແລ້ວເຜົາ ເຜົາບໍ່ໃໝ່ນະ ນີ້ແຫຼະຄັບ. ຂົນເພິ່ນອອກກ້ຽງແລ້ວ ດຽວນີ້ເຜົາແລ້ວ. ແຫ້ງເພື່ອຊິຂົ້ວແລ້ວເນາະແບ້. ລົງມືຄົວແລ້ວບາດນີ້. ຍັງດີຢູ່ບໍ່ເນື້ອເພິ່ນ? ຕ້ອງຄົວແຕ່ວານນີ້ກໍໄດ້ເດ້. ຄົວແຕ່ວານນີ້. ມັນເປົ່າຫຍັງໄປນະ? ບໍ່ ອ້າຍເຄີຍຄົວໂຕນັ້ນ ໂຕນ້ອຍກວ່ານີ້ບໍ່ ໂຕນັ້ນເນາະ ໂຕນະ ອ້າຍເຄີຍຄົວ ໜ້າຊິນ້ອຍກວ່ານີ້ ຖືກຕ້ອງໂຕນັ້ນ ຈະຕ້ອງຂາຍແພງແລ້ວເນາະ ມີອັນໜຶ່ງອັນດຽວ ເວລາເຈົ້າກິນປີ້ງແບ້ ເຈົ້າຊິຖາມຫາໂຕນັ້ນກ່ອນໝູ່. ປີ້ງແບ້ຂອງຊື້ໆ ມາແຂກພີ່ນ້ອງ ມາທ່ຽວຝັ່ງລາວ ແຂກ ຕ້ອງໄປລອງຊິມທີ່ຮ້ານຄາຣາໂອເກະ ແຖວໂນນຄຳເນາະ. ເປັນໝູ່ເລີຍເນາະ ໜັງເພິ່ນ ກົວເຂົ້າໄປ ກົວເຂົ້າໄປ ຈະເຫັນຊັດ ບໍ່ລອດເດ້. ໂອ້ ອີ່ຫຼີໝານີ້ນະ ໂອ້ ສາມສີ່ໂຕໄດ໋. ລະວັງບີແຕກເດີ ບີແຕກລະຂົມເບິດເລີຍຫະ. ເອົ້າ ເຈົ້າບອກຂ້ອຍເອົາກະແຕະ ລືມເນາະ ລືມກະແຕະ. ເອົາ ບາດນີ້ບ່າວກີ້ກະລົງມືເອືອບປີ້ງ ພໍດີກິນເຂົ້າທ່ຽງ. ປີ້ງໜັງມັນອີກບໍ່? ເດີ ກິນເຂົ້ານຳກັນເດີພີ່ນ້ອງ ແຈ່ວບີຂົມໆ ນ້ຳແປ້ງຫອມ ກິນຄາຖຽງເລີຍ. ກໍເລີຍບໍ່ໄດ້ກິນແຕ່ດົນນະພີ່ນ້ອງ ໄດ້ແມ່ຫວາບໍ່ຢູ່. ຢູ່ກໍກິນບໍ່ໄດ້ ງົດແມ່ຫວາ ດີແລ້ວ ແມ່ຫວາເພິ່ນຊິຢາກ. ເພາະວ່າແມ່ເພິ່ນບອກໃຫ້ຄົວແບ້ສູ່ກິນພີ່ນ້ອງ ຫຼາຍເພິ່ນບໍ່ຢູ່. ເປັນເບົາຫວານງົດເພິ່ນວ່າ. ເພິ່ນຢູ່ໃນພໍດີເດີ ກິນແບ້ຊື່. ບໍ່ແລ ແບ້ກັບງົວຜິດແຫຼະຊ່ວງນີ້ ກິນໄດ້ແຕ່ປາ.